ລູກເອື້ອຍຫຼ້າເຫັນ. ເຫັນຢູ່ໃສ? ເຫັນຢູ່ປ່າ. ຫາຄ່ຳຢູ່ບໍ່? ໄປຫາຢູ່ໃສຄືເຫັນ? ຫາຢູ່ປ່າ. ບໍ່ຮູ້ແຫຼະ ບໍ່ມີກ້ອງວົງຈອນ. ເຫັນເລີຍ ໄດ້ຫຍັງແດ່ລະເຫັນ? ເຫັນເງືອຄືນຢູ່ ແຕ່ຄົນລະບ່ອນ ເງິນກັບມັນນະ. ມັນເຫ່ຍຢູ່. ແມ່ນ. ເບິ່ງແດ່ ອັນນີ້ກະ ໜຶ່ງ ສອງ ສາມ ສີ່ ຫ້າ ໜໍ່ພີ່ນ້ອງ. ພໍດີງາມນີ້ພີ່ນ້ອງ ໄປປອກແລ້ວກະຕົ້ມເປັນຕອນໃຫຍ່ໆ ເອົາໄດ້ພີ່ນ້ອງ. ໂຕນີ້ເຄືອນີ້ຂຶ້ນກ່ອນໝູ່ແທ້. ເອົາ ມີແຕ່ຍອດໃຫຍ່ໆ ພີ່ນ້ອງ ໝາກບວບກຳລັງຂຶ້ນຄ້າງ ມີແຕ່ຍອດໃຫຍ່ໆ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສຸຜູ້ສຸຄົນເນາະ. ບັນຍາກາດຕອນຄາບແລງແຫຼະພີ່ນ້ອງ ມື້ນີ້ ມື້ເຊົ້ານີ້ກະເຮັດວຽກຢູ່ເຮືອນນີ້ແຫຼະພີ່ນ້ອງ. ໄປຕອກລຶມຄອກໄກ່ຄືນ ເຮັດຄອກໃຫ້ໄກ່ແລ້ວ ມື້ວານນີ້ໄກ່ກະຫຼົງທາງເຂົ້າ ບໍ່ຈັກທາງເຂົ້າ. ບາດນີ້ພີ່ນ້ອງ ກາງຄືນ 8 ໂມງ ແລ້ວຍັງໄດ້ມາໄລ່ໄກ່ຢູ່ 2 ທຸ່ມ ຍັງມາໄລ່ເຂົ້າຄອກ ຍັງບໍ່ຮູ້ທາງເຂົ້າພີ່ນ້ອງ. ແປງຄອກກໍລົດຕື່ນຄອກໃໝ່ ບໍ່ຮູ້ທາງເຂົ້າ ກໍມາກຸມຢາກປີນເຂົ້າໃນຫວ່າງເກົ່າ ບ່ອນທີ່ເພິ່ນເຄີຍເຂົ້າ ຕັນໄວ້ແລ້ວຍັງບິນຕຶ້ມຕັ້ມຕຶ້ມຕັ້ມຊົນສັງກະສີພີ່ນ້ອງ ບ່ອນເພິ່ນເຄີຍຢູ່ຫັ້ນພີ່ນ້ອງ. ແຫຼມນ້ອຍມາໄລ່ເຂົ້າມື້ຄືນນີ້ກໍໄດ້ ມື້ເຊົ້ານີ້ກໍມາຕອກລຶມໂຕສັງກະສີອີກໜ້ອຍໜຶ່ງ ແລ້ວກະສັບຫຍ້າໃນສວນໄກ່ນີ້ແຫຼະ ແຕ່ວ່າຝົນພັດລິນກໍເລີຍຢ່າ. ພໍດີອັນຕອນເພນນີ້ ພໍດີນ້ອງໆເພິ່ນເຂົ້າມາກິນຕຳເຂົ້າປຸ້ນນຳ ເພິ່ນມາຫາແມ່ເຖົ້າເພິ່ນແຫຼະ ລາວມາຄົວຫຍ້າ ແມ່ເຖົ້າຈັນທອນມາຄົວຫຍ້າ ເພິ່ນກໍແວ່ມາກິນຕຳເຂົ້າປຸ້ນຢູ່ນີ້. ມື້ນີ້ກໍຊິມາຫາໜໍ່ໄມ້ພີ່ນ້ອງ ຢູ່ໃນເຮືອນນີ້ແຫຼະ ຫາໄວ້ຕົ້ມເສີມພີ່ນ້ອງ. ແກງກະບໍ່ໄດ້ກິນດົນເຕີບແຫຼະ ຫຼາຍມື້ແລ້ວພີ່ນ້ອງ. ສ່ວນຫຼາຍຄັນນ້ອງໆເຂົ້າມາພາແກງກະຈັ່ງແກງກິນນຳກັນຫຼາຍຄົນກະແຊບພີ່ນ້ອງ. ແຕ່ວ່າມື້ນີ້ຊິມາຫາຢູ່ໃນກໍເຮືອນຕົວເອງພີ່ນ້ອງ ໜໍ່ໄມ້ໃນເຮືອນນີ້ມັນປົ່ງ ປົ່ງ ຊ່ວງນີ້ໜໍ່ໄມ້ປົ່ງຢູ່ພີ່ນ້ອງເອີຍ. ປ່ຽນ ສົມມຸດເຮົາກິນກໍນັ້ນ ໜໍ່ໄມ້ກິມຊຸງແລ້ວ ກໍນີ້ມັນກໍປົ່ງຕໍ່ນະ ກໍພໍໄດ້ກິນໃນເຮືອນ ຄາລູກບໍ່ໄດ້ອອກໄປຫາທາງນອກ ກະເອົາໃນກໍຕົວເອງພີ່ນ້ອງເອີຍ. ມື້ນີ້ນ້ອງໄຜ່ເພິ່ນເອົາກຸ້ງມາໃຫ້ ມື້ນີ້ເພິ່ນກໍເອົາກຸ້ງມາແບ່ງໃຫ້ ບໍ່ໄດ້ຂົ້ວ ບໍ່ໄດ້ຂົ້ວດອກ ແກງພີ່ນ້ອງ ໃສ່ຜັກ ໃສ່ນ້ຳເລັກນ້ອຍ ໃຫ້ອ້າຍເທວກິນ. ເພິ່ນມັກກິນແບບແກງກຸ້ງ ແກງກະປູ ໃສ່ຜັກ ຜັກບົ່ວ ໃສ່ໃບຜັກບົ່ວ ໃສ່ຜັກອີເລີດແບບນີ້ນະ ຈ້ຳໃຫ້ເພິ່ນກິນ ເພິ່ນກໍກິນພີ່ນ້ອງເອີຍ. ເປັນຈັ່ງໃດກໍໄປເບິ່ງໄປຊົມນຳກັນພີ່ນ້ອງ ກໍໜໍ່ໄມ້ທາງຫຼັງນີ້ແຫຼະ. ນີ້ໜໍ່ໄມ້ກຳລັງປົ່ງ ປົ່ງຢູ່ໃດ ຢູ່ໃນຄອກໄກ່ ໄກ່ຂວັດ ແລ້ວກະແຮງປົ່ງພີ່ນ້ອງເອີຍ. ເພາະວ່າພື້ນໜໍ່ໄມ້ກະວ່າຖົມວ່າເນາະ ຖົມແລ້ວກະມັນຊິເກີດນະ ບໍ່ແມ່ນພີ່ນ້ອງ. ຊາສະແຫຼມນ້ອຍສັງເກດ ຖ້າເຮົາຂີ້ດິນຖົມນັ້ນ ວ່າມື້ໃດມັນປຽກໆໃນ ຊ້ອນຄູນຂຶ້ນນະ ບໍ່ຢາກປົ່ງເດ້ພີ່ນ້ອງ ມັນຊິເຮັດໃຫ້ດິນແຈບ ແລ້ວກະຄວາມໝາຍແສງແດດສ່ອງບໍ່ເຖິງ ອາກາດເຂົ້າບໍ່ໄດ້ ແລ້ວກະບໍ່ປົ່ງປານໃດເດ້ພີ່ນ້ອງ. ແຕ່ວ່າເຮົາປະແບບທຳມະຊາດມັນເອງນີ້ ປົ່ງ ກໍໃດກໍປົ່ງຄືກັນ ໜໍ່ໄມ້ກິມຊຸງ ໜໍ່ໄມ້ອັນລ້ຽງນ້ອງອີກກໍໜຶ່ງ ທັງຄອກໄກ່ກໍປົ່ງຄືກັນ. ເຮົາອັດແຈບຫຼາຍກໍບໍ່ໄດ້ພີ່ນ້ອງເອີຍ ນອກຈາກປະເພດຝຸ່ນພີ່ນ້ອງ ຖົມຝຸ່ນແລ້ວໄດ້ ຝຸ່ນຂີ້ງົວ ຝຸ່ນແນວອື່ນລະໄດ້ ເປັນຂີ້ດິນນະ ຊິມາພູນຂຶ້ນນີ້ ບໍ່ຢາກເກີດພີ່ນ້ອງເອີຍ. ເບິ່ງແດ່ ອັນນີ້ກະ ໜຶ່ງ ສອງ ສາມ ສີ່ ຫ້າ ໜໍ່ພີ່ນ້ອງ. ຄັນສົມມຸດເຮືອນສະແຫຼມນ້ອຍນີ້ ແກງຈັກ ໜຶ່ງ ສອງ ສາມ ໜໍ່ນີ້ ໂຕນີ້ຍາວໆນີ້ກໍພໍແກງແລ້ວໄດ໋ພີ່ນ້ອງເອີຍ. ສັບໄປແລ້ວກໍຈັກບາງໆ ພໍແກງແຫຼະ ໄດ້ແລ້ວຖ້ວຍໜຶ່ງ. ໜໍ່ໄມ້ກໍໄດ້ ປູກໄວ້ໃນເຮືອນພໍໄດ້ກິນພີ່ນ້ອງເອີຍ ແຕ່ບໍ່ທັນຕັດພີ່ນ້ອງ. ມັນປົກກະຕິນີ້ຕັດບໍ່ໃຫ້ມັນຮົກກໍໄດ້ຄືກັນພີ່ນ້ອງ. ໃຄແຕ່ດິນສະແຫຼມນ້ອຍມັນບໍ່ໃກ້ກັບຄົນອື່ນ ມັນຢູ່ໃນທາງ ແລ້ວກະເຂົ້າມາໃນດິນຕົວເອງເລີຍ ມັນຊິບໍ່ຮົກຂອງໃຜຫັ້ນນະພີ່ນ້ອງ. ກໍເລີຍວ່າ ຖ້າເຮົາມີເວລາກໍຈັ່ງຕັດ ຕັດໃຫ້ມັນບໍ່ຮົກຫັ້ນນະພີ່ນ້ອງ. ສັບລາບຢູ່ໜໍ່ໄມ້ກະ ຊິພາໄປເບິ່ງກໍໜໍ່ໄມ້ທາງນີ້ ວ່າຊິຍ້າຍກອງຫີນນີ້ອອກນອກພີ່ນ້ອງເອີຍ. ແຕ່ພັກຜ່ອນເອົາແຮງກ່ອນມື້ນີ້ ວານນີ້ເຮັດຄອກໄກ່ ກໍເມື່ອຍຫຼາຍເຕີບພີ່ນ້ອງເອີຍ. ໄກ່ມັນກໍຫາກິນຫຍ້າ ມັນກໍຢາຍກັນຢູ່ພີ່ນ້ອງເອີຍ. ໄກ່ແມ່ລູກອ່ອນໂຕນີ້ກໍວ່າຍ້າຍຂີ້ຫີນອອກແລ້ວຈັ່ງຊິແປງ. ສະແລມນ້ອຍເຮັດຄອກໄກ່ວານນີ້ກໍບໍ່ທັນໄດ້ອັນມ້ຽນຢູ່. ໃຊ່ ເອົາໂລດລູກ. ຍັງບໍ່ທັນໄດ້ມ້ຽນຢູ່ພີ່ນ້ອງ ນີ້ກໍໄດ້. ເບິ່ງດູກໍນີ້ ປົ່ງກໍນ້ອຍໂຕນີ້ພີ່ນ້ອງ. ນີ້ກໍນີ້ກໍປົ່ງຄືກັນນີ້ພີ່ນ້ອງ. ໜຶ່ງ ສອງ ກຳລັງພົ້ນນີ້ພີ່ນ້ອງ. ໃຫ້ໝຸ່ນເຮົາເອົາໜໍ່ຍາວນີ້ກັບຈົ່ງໜໍ່ນັ້ນໄວ້. ໂອ້ ໜໍ່ນັ້ນກະກຳລັງປົ່ງຄືກັນ ພາກນີ້ກະພີ່ນ້ອງນີ້ ໜໍ່ໄມ້. ເອົາສຽມມາສັບກ່ອນ ເອົາໄປຕົ້ມຈ້ຳແຈ່ວກະປິພີ່ນ້ອງ ແຊບຄືກັນ. ກິນກັບປົ່ນກັບແຈ່ວ ມັນມີປາຢູ່ໃນຕູ້ ລາງເທື່ອມາກິນກັບແຈ່ວປູແຈ່ວປາຫັ້ນແຫຼະພີ່ນ້ອງ ຕົ້ມເສີມ. ສັບໜໍ່ໄມ້ ມາສັບໜໍ່ໄມ້ພີ່ນ້ອງ ບາດນີ້. ແຕ່ແຫຼມນ້ອຍບໍ່ໄດ້ຖາງມັນນີ້ພີ່ນ້ອງ ມືໃໝ່ຊິຖາງ. ອ້າວ ນີ້ກໍຍາວເລີຍ ຄັນເຮົາບໍ່ສັບກິນກະ ມັນກະຊິຫຼາຍລຳມັນນະພີ່ນ້ອງ. ເຮົາຕ້ອງສັບໄປກິນນຳ ແລ້ວກະເວລາລຳມັນແກ່ ຄືມັນລຳມັນເຫຼືອງໆແດ່ຈັກໜ່ອຍ ເຮົາກໍຕັດອອກ ປ່ຽນໃຫ້ຕົວໃໝ່ຂຶ້ນນຳພີ່ນ້ອງ. ເຮົາຕ້ອງປ່ຽນລຳມັນ ບັດມັນແກ່ແຮງນະ. ແຕ່ກໍເຮົາປູກພໍໄດ້ກິນນະພີ່ນ້ອງ ເຮົາກໍຕັດໄປກິນ. ພໍດີງາມນີ້ພີ່ນ້ອງ. ແນວພັນອັນນີ້ເອົາມາຈາກນຳປ້ານາງ ປ້ານາງໃກ້ກັນນີ້ແຫຼະ ເພາະວ່າລາວປູກແຕ່ກີ້ນະ ທີ່ແມ່ບຸນທະວີຊື້ໃຫ້ລາວແຕ່ກີ້ພຸ້ນແຫຼະ. ແຕ່ພໍດີມັນຫຼາຍແລ້ວ ມັນຖີ່ແລ້ວ ຊ່ວງໜຶ່ງແລ້ວ ກໍໜຶ່ງມັນໃກ້ກັບທີ່ສັງລາວນີ້ ອ້າວ ໄປສັບໂຕນີ້ບໍ່ເຫັນ ລາວກໍເລີຍປົ່ນໃຫ້ກໍໜຶ່ງ. ມັນຈຸ່ມນຳກັນປະມານຫຼາຍລຳ ລຳນ້ອຍໆ ນ້ອຍໆນະພີ່ນ້ອງ. ມັນຄວາຍມັນຫຍັງແຫຼະ ກໍເລີຍລົກມາເລີຍ ກໍເລີຍເອົາມາປູກ ກໍໄດ້ກໍນີ້ແດ່ ແລ້ວກໍກໍນັ້ນ ແລ້ວກໍມີອີກທາງນັ້ນ ອີກສອງກໍທາງນັ້ນ ແຕ່ບໍ່ທັນໃຫຍ່. ກໍໃກ້ໆກັນນີ້ກໍມີ ແຕ່ມັນໃກ້ກັບຮົ່ມໄມ້ ບໍ່ໄດ້ຍ້າຍ. ມາຢາຍອອກໄດ້ຫ້າຫົກກໍ ແຕ່ກໍອື່ນບໍ່ທັນໃຫຍ່. ຂອງກໍນີ້ມັນໂລ່ງ ມັນໃຫຍ່ກວ່າໝູ່. ອັນນີ້ປະໄວ້ມື້ໜ້າ ເພື່ອເຮົາຢາກອີກ ມື້ໜ້າກະປຸງອີກພີ່ນ້ອງ. ໂຕນີ້ກີ້ນີ້ພັດໄປຫຼົງສັບນະ. ໄກ່ມັນເຂ່ຍພີ່ນ້ອງ ໄກ່ເຂ່ຍແຮງປົ່ງ ແສງອາກາດຖືກ ແສງແດດຖືກແຮງປົ່ງ. ໂຕນີ້ກໍເອົາພີ່ນ້ອງ ເພາະວ່າຢ້ານມັນຍາວໂພດ ຈົ່ງແຕ່ໂຕນ້ອຍໄວ້ ໂຕລຸ້ນດຽວກັນໃຫ້ມັນໃຫຍ່ພ້ອມກັນຫັ້ນເນາະ. ໂຕນີ້ກໍຍັງສອງ ກຳລັງພົ້ນຂຶ້ນມາຫັ້ນກະ ອາດຊິມີແຫຼະ ມັນຈັ່ງຢູ່ທາງລຸ່ມ. ເອົາສ່ຳນີ້ກໍພໍພີ່ນ້ອງ ກິນບໍ່ເບິດເລີຍ. ໜໍ່ໄມ້ກິມຊຸງກໍມີຄືກັນພີ່ນ້ອງ ແໜງມັນແດ່ ແລ້ວກໍມັນກຳລັງປົ່ງ ແຕ່ວ່າບໍ່ໄດ້ເອົາ ຊິເອົາແຕ່ສ່ຳນີ້ແຫຼະພີ່ນ້ອງ. ໄປປອກແລ້ວກະຕົ້ມເປັນຕອນໃຫຍ່ໆເອົາໄດ້ພີ່ນ້ອງ. ຕົ້ມເສີມຫັ້ນນະພີ່ນ້ອງ ເຂົາເອີ້ນຕົ້ມເສີມ ຕົ້ມກິນກັບປົ່ນກັບແຈ່ວຫັ້ນແຫຼະພີ່ນ້ອງ. ໜໍ່ໄມ້ອ່ອນໆງາມໆນີ້ ໄປຕົ້ມ. ໄປພີ່ນ້ອງ ບັດນີ້ເອົາໜໍ່ໄມ້ອອກໄປໄວ້ ແລ້ວກະຊິໄປແປງກົກໝາກບວບພີ່ນ້ອງ ມັນຂຶ້ນຄ້າງເລີຍ. ດຽວໄປເອົາມີດຕັດກ່ອນ ກັນໄກກ່ອນ ກັນໄກ ໄປແປງ ໄປຕັດແຕ່ງກິ່ງກົກໝາກບວບຢູ່ສວນນັ້ນ. ມາພີ່ນ້ອງ ບັດນີ້ກົກໝາກບວບນີ້ພີ່ນ້ອງ ຖ້າມັນຂຶ້ນຮອດເທິງເລີຍ ເດັດຍອດມັນກໍໄດ້ພີ່ນ້ອງ ແລ້ວມັນຊິແຕກອອກຫຼາຍ. ແຕ່ອັນນີ້ມັນຄ້າງສະແລມບໍ່ໃຫຍ່ປານໃດ ເຮັດພໍໄດ້ກິນໃນເຮືອນ ເຮັດສວນນ້ອຍ ກໍເລີຍວ່າບໍ່ເດັດ ໃຫ້ມັນໄປເອງມັນພີ່ນ້ອງເອີຍ. ແຕ່ວ່າເຮົາຕ້ອງມາຕັດໃບມັນທາງລຸ່ມ. ສະແລມນ້ອຍເຄີຍປູກເທື່ອກ່ອນກໍຕັດ ຖ້າມັນຍອດມັນຂຶ້ນຮອດຂ້າງແລ້ວແມ່ນ ເຮົາສາມາດຕັດໃບມັນອອກໄດ້ພີ່ນ້ອງ ທາງລຸ່ມ ບໍ່ໃຫ້ມັນມີເລີຍກໍໄດ້. ກິ່ງຍອດມັນທາງລຸ່ມທີ່ມັນປົ່ງຕັດອອກເລີຍ. ບໍ່ໃຫ້ມັນຍາດອາຫານກັນ ແລ້ວມັນຊິອອກໜ່ວຍດົກ. ບາດນີ້ພີ່ນ້ອງນີ້ ຕັດໄວ້ແບບນີ້ເລີຍ ເຮົາກໍບໍ່ເກະກະ ແລ້ວກໍບໍ່ຮົກອີກ. ຖ້າມັນຂຶ້ນຮອດຂ້າງກ່ອນນະພີ່ນ້ອງ ຕ້ອງຕັດ ຈັ່ງຕັດອອກ. ອັນທີ່ຈິງຂ້າງນ້ອຍໆນີ້ ປູກດ້າມເຫງົາສອງເຫງົານີ້ກໍພໍແລ້ວພີ່ນ້ອງເອີຍ ຂຶ້ນໄປມັນກໍແຕກກໍລາມໄປເອງ. ພັນໝາກບວບ ພັນພື້ນບ້ານເຮົານີ້ແຫຼະ ກຳລັງເປັນດອກ ອອກດອກຈູມ. ປູກປະໄວ້ພີ່ນ້ອງເອີຍ ຕັ້ງແຕ່ຊ່ວງສາວແຫຼມນ້ອຍເມືອບ້ານ ສາວແຫຼມນ້ອຍຖົມໃນມັນໄວ້ເພື່ອມາແຕ່ບ້ານ ກໍພໍດີມັນເກີດ ພໍດີໄດ້ມາເອົາຂຶ້ນຂ້າງ. ຕັດໃຫ້ມັນບໍ່ຮົກ. ໃຫ້ມັນຮົກ ໃຫ້ມັນຂຶ້ນເທິງຢ່າງດຽວບາດນີ້. ເຮົາຍ່າງໄປຍ່າງມາກໍງ່າຍ ຍ່າງມາເກັບກິນກໍງ່າຍບາດນີ້. ອັນນີ້ຢ່າຫຼົງຕັດເຄືອມັນເດ້ ຈັ່ງໃດມາແຕ່ນີ້ບັດຕັດເຄືອມັນ. ສວນໝາກບວບນ້ອຍພີ່ນ້ອງເອີຍ ອັນນີ້ກໍໄດ້ ປູກພໍໄດ້ອັນແກງໃສ່ຫັ້ນໃສ່ນີ້ເລັກໆນ້ອຍໆ. ຕົວນີ້ເຄືອນີ້ຂຶ້ນກ່ອນໝູ່ແທນ. ຝຸ່ນກໍເບິດແລ້ວ ບໍ່ທັນໄປເອົາຝຸ່ນມາໃສ່. ໂອ້ຍ ເກືອບໜີບ ເກືອບໜີບເຄືອມັນ ຕົກໃຈເບິດ ໜີບແລ້ວແທ້ມັນຄາເຊືອກ ໜີບແລ້ວຄາເຊືອກ. ດອກຫຼືໝາກມັນກໍຄືກັນພີ່ນ້ອງ ຖ້າເຮົາຍັງບໍ່ທັນອັນນັ້ນນະ ຕັດອອກໂລດ ທາງລຸ່ມ. ເອົາກິນມັນຕັດອອກໂລດ ເອົາໄປແກງກໍໄດ້ ຖ້າຍອດມັນຫຼາຍ ເຮົາຕັດ ຊ່ວງເຮົາຕັດອອກ ແກງໃສ່ໜໍ່ໄມ້ ແກງໃສ່ປູໃສ່ປາກໍໄດ້. ຜັກກາດຈອງກະປົ່ງຫຼາຍຂະໜາດພີ່ນ້ອງ ຍອດນ້ອຍໆ ກອກນ້ອຍໆມັນ ໃຜກະບໍ່ມາເອົາໄປປູກ ໃຜຢາກປູກ ເຮັດໜອງນ້ອຍໆ ບໍ່ໃຫຍ່ຊ່ຳນີ້ກະໄດ້ ປູກໄວ້ກິນ. ປະໃຫ້ເພິ່ນຂຶ້ນຄ້າງ ບາງເທື່ອກະຖ້າມັນຫຼາຍ ມັນນັ້ນແໜ້ນໂພດກະຊິຫຼົກອອກ ກົກໃດທີ່ບໍ່ງາມນີ້ ມີກົກນັ້ນກະບໍ່ງາມ ກົກນີ້ກະບໍ່ງາມ ຍອດເພິ່ນຫັກ. ມີແຕ່ຍອດ ເອົາ ມີແຕ່ຍອດໃຫຍ່ໆ ພີ່ນ້ອງ ໝາກບວບກຳລັງຂຶ້ນຄ້າງ ມີແຕ່ຍອດໃຫຍ່ໆ. ປອກຢູ່ນີ້ແຫຼະພີ່ນ້ອງ ມັນຈັ່ງແຈ້ງ ປອກໜໍ່ໄມ້ກ່ອນ ປອກໄວ້ຕົ້ມ ກິນມື້ແລງ ຕົ້ມກິນກັບແຈ່ວປູ ແຈ່ວປາ ກັບແຈ່ວກະປິພີ່ນ້ອງ. ພາກັນມາແຕ່ໃສວະ? ມາແຕ່ຫາກະເປົາເງິນແມ່ເຖົ້າ. ເຫັນບໍ່? ຮະ? ເຫັນບໍ່? ເຫັນເລີຍ. ເຫັນຢູ່ໃສ? ລູກເອື້ອຍຫຼ້າເຫັນ. ເຫັນຢູ່ໃສ? ເຫັນຢູ່ປ່າ. ຫາຄາບດີບໍ່? ໄປຫາຢູ່ໃສຄືເຫັນ? ຫາຢູ່ປ່າ. ບໍ່ຮູ້ແຫຼະ ບໍ່ມີກ້ອງວົງຈອນ. ເຫັນເລີຍ ໄດ້ຫຍັງແດ່ລະເຫັນນະ? ເຫັນເງິນຄືນຢູ່ ແຕ່ຄົນລະບ່ອນ ເງິນກັບມັນນະ. ມັນເຫ່ຍຢູ່. ແມ່ນ. ສະບາຍດີເດີພີ່ນ້ອງເດີ. ເພິ່ນມາໄປຫາແມ່ເຖົ້າ. ແກງໜໍ່ໄມ້ບໍ່? ບໍ່ ຂ້ອຍຊິຕົ້ມ. ເອີ ຕັດໜໍ່ໄມ້ບໍ່ເອື້ອຍແລງ? ຕັດແລ້ວມັນຂຶ້ນຄ້າງແລ້ວກໍຕັດແລ້ວບັດນີ້. ໃຫ້ມັນຂຶ້ນກ່ອນໄດ໋ແຫຼະ ຄັນບໍ່ທັນຂຶ້ນແລ້ວບໍ່ຕັດ. ບໍ່? ຂອງຂ້ອຍນີ້ມັນຊິຖີ່ໂພດ ເພາະວ່າມັນ ມັນສັ້ນບໍ່? ບໍ່ ຂ້ອຍຊິລົກອອກ. ແລ້ວເຄືອໜຶ່ງມັນກໍແຕກໄປຫຼາຍໆບັດເລີຍຫະ. ຫຼືວ່າຮ່າງມັນເຮົາຕ້ອງເຮັດກວ້າງໆໄວ້ບໍ່? ເຮັດກວ້າງແຮ່ງດີ ຄວາມໝາຍມັນລາມໄປເຕັກໆ ມັນເຫິງ ຜູ້ມັນຈັ່ງສຸດ. ເອົາປູກບໍ່ໄດ້ຫຼາຍດອກ 10 ຕົ້ນ ເອີ ບໍ່ແມ່ນ 10 ຂຸມ. 10 ຂຸມກໍຂຸມລະສາມ ບໍ່ແມ່ນ? ຂຸມລະສອງ. ມັນກໍຫຼາຍຄືກັນ. ບໍ່? ແກງໜໍ່ໄມ້ບໍ່? ປູກເພື່ອເລືອກ ຕົວໃດມັນບໍ່ງາມເຮົາກໍບໍ່ເອົາ ມັນຂຶ້ນແລ້ວເຮົາກໍລົກເອົາ. ບໍ່ນະ ຊິຕົ້ມເສີມ ໄປສັບເອົາໃນກໍສອງສາມໜໍ່ ເສີມ ຕົ້ມມັນກິນກັບແຈ່ວ ແຈ່ວປາ ເນາະ ແກງຊິຄັກເນາະ ໄມ້ລ້ຽງນ້ອງເນາະ. ເກີດເທົ່າໃດຊ່ວງນີ້ນະ? ກິນຢ່າງດຽວ. ເອີ ເຫັນເສີຍເນາະ. ເຫັນແລ້ວພີ່ນ້ອງ ເມືອກ່ອນເດີ. ຊິເມືອແລ້ວ ເມືອກ່ອນ. ພໍ່ແມ່ຊິໃຫ້. ເອົ້າ ຮຽນມາຄາບຈັກ ພໍ່ແມ່ຊິໃຫ້ ພໍ່ແມ່ຊິໃຫ້. ໂຕນັ້ນແຫຼະ ໄມ່ວ່າຊິພາມີເຮັດຫຍັງລູກ. ແຕ່ເກາະກັນກັບພາມີນະ ກັບວ່າພາມີນະ ມີແຕ່ຫຍອກກັນ. ອັນນີ້ມັນຍາວ ໄວ້ແລ້ວກໍຜ່າເຄິ່ງ ຜ່າເຄິ່ງ ຜ່າເຄິ່ງແລ້ວພີ່ນ້ອງເອີຍ. ເອົາມີຫຍອກຊື່ໆ ຄັນພາມີຫຍອກແລ້ວເພິ່ນກໍຮ້າຍ ແລ້ວວ່າພາມີນະຊິເອົາຂອງເພິ່ນເມືອ ໄປຮ້າຍພາມີເລີຍ. ໂອ້ຍ ພາມີວ່າຫຍອກຊື່ໆ ປອກແລ້ວແຫຼະ ພໍແລ້ວ ສ່ຳນີ້ພີ່ນ້ອງ ພໍໄດ້ໄປຕົ້ມກິນແລ້ວກໍພໍ. ຢູ່ກໍໜໍ່ໄມ້ກິມຊຸງນີ້ກໍມີ ແຕ່ສະແລມນ້ອຍບໍ່ໄດ້ເອົາ. ສະແລມນ້ອຍກໍປອກໜໍ່ໄມ້ກໍແລ້ວແຫຼະພີ່ນ້ອງເອີຍ. ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງ ໄປຫາໜຶ້ງເຂົ້າ ໜຶ້ງນ້ຳກ່ອນ ແລງມາຫາມ້ຽນຖ້ວຍມ້ຽນບ່ວງ ແຖວເຮືອນນີ້ແຫຼະພີ່ນ້ອງ. ຈັ່ງໃດກໍຂອບຄຸນ ຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງເບິດສຸຜູ້ສຸຄົນທີ່ເຂົ້າມາໃຫ້ກຳລັງໃຈ. ສຳລັບຄລິບນີ້ ສະແລມນ້ອຍກໍຂໍຕົວລາພີ່ນ້ອງເດີ. ສະບາຍດີ.